ວ່າເຮົາຈະໄດ້ປ້ອນຖົງເນາະ ໃສ່ບາດເນາະ ປ້ອນຖົງ ຫຼັງຈາກນັ້ນແລ້ວເນາະ ເພິ່ນຈະໄດ້ປ້ອນຖົງເນາະ ໃສ່ບາດເນາະ ປ້ອນຖົງ ຫຼັງຈາກນັ້ນແລ້ວເນາະ ເພິ່ນຈະມີພິທີການໃບປາກນ້ຳ ເທລາພິເສກ ຫຼັງຈາກນັ້ນໃບປາກນ້ຳແລ້ວແມ່ນ ຍາດໂຍມໄດ້ນັ່ງທັງສອງຂ້າງເນາະ ໃຫ້ທາງສັດທາຍາດໂຍມໄດ້ນັ່ງທັງສອງຂ້າງ ໂອ້ ຕົວນີ້ແມ່ນຫຍັງ ສາມພື້ນເດີ ສາມພື້ນ ໃບປາກນ້ຳ ເທລາພິເສກ ຫຼັງຈາກນັ້ນໃບປາກນ້ຳແລ້ວແມ່ນຈະໄດ້ປ້ອນຖົງເນາະ ໃສ່ບາດເນາະ ປ້ອນຖົງ ຫຼັງຈາກນັ້ນແລ້ວເນາະ. ເອົາ ຕອນນີ້ອອກມາແລ້ວເດີ ອອກມາແລ້ວ ອອກມາແລ້ວເນາະ ກຳລັງອອກມາ ສັດທາຍາດໂຍມກໍກຽມເດີບັດນີ້ເນາະ ກຽມປ້ອນ ເອົາ ໃກ້ເຂົ້າມາແລ້ວ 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 ເອົາ ໂມທະນາບຸນນຳກັນເດີ ພໍ່ອອກແມ່ອອກເຮົາ ເນາະ ທຸກຜູ້ທຸກຄົນມື້ນີ້ເນາະ ວ່າງານຫົດສົງ ເທລາພິເສກ ພະອາຈານ ສທ ໂຊກໄຊ ເນາະ ລວດ ພິລາວັນ ເຊິ່ງວ່າເປັນຮັກສາການແທນເນາະ ເຈົ້າອະທິການວັດ ມື້ນີ້ກໍແມ່ນສັດທາຍາດໂຍມໄດ້ພ້ອມພຽງກັນໜ້າ ພ້ອມຈິດພ້ອມໃຈກັນເນາະ ໄດ້ມາເປັນເຈົ້າພາບ ຮ່ວມເປັນເຈົ້າພາບເຈົ້າສັດທາໃນງານຫົດສົງ ແລະກໍມີທັງສັດທາຍາດໂຍມເນາະ ໄດ້ມາຮ່ວມເອົາບຸນນຳກັນ. ອັນນີ້ແຫຼະເນາະ ເພິ່ນວ່າ ອັນວ່າບຸນນີ້ ບໍ່ມີໃຜປັນແຈກ ບໍ່ຮອດແຍກອອກໄດ້ ຄືໄມ້ຜ່າກາງ ຄືດັ່ງເຮົາກິນເຂົ້າ ເຮົາກິນ ເຮົາກໍອີ່ມ ມັນບໍ່ໄປອີ່ມທ້ອງເຂົານັ້ນຜູ້ບໍ່ກິນ. ອັນນີ້ກໍເຊັ່ນດຽວກັນເນາະ ສັດທາຍາດໂຍມ ໃນເມື່ອວ່າເຮົາໄດ້ເຮັດບຸນເຮັດທານແລ້ວ ຄວາມສຸກເກີດຂຶ້ນໃນຈິດໃນໃຈ ອັນນັ້ນແຫຼະຄືເຮົາອີ່ມເນາະ ເກີດຄວາມອີ່ມ ເກີດຄວາມ ປຶ້ມປີຕິຍິນດີໃນທານເນາະ ໃນບຸນໃນກຸສົນທີ່ເຮົາໄດ້ເຮັດໄດ້ທຳລົງໄປ. ສະນັ້ນແລ້ວ ມື້ນີ້ເຖິງແມ່ນວ່າອາກາດຈະຮ້ອນອົບເອົ້າກໍຕາມເນາະ ແຕ່ກໍບໍ່ໄດ້ບັ່ນທອນເຖິງຈິດໃຈເນາະ ແຕ່ບໍ່ໄດ້ບັ່ນທອນເຖິງຈິດໃຈຂອງສັດທາຍາດໂຍມເນາະ ທີ່ມີຄວາມເຫຼື້ອມໃສຕໍ່ພຸດທະສາສະໜານະ ຈະໄດ້ມາລໍຖ້າ ເຖິງແມ່ນວ່າອາກາດຈະຮ້ອນອົບເອົ້າພຽງໃດກໍຕາມເນາະ ແຕ່ເຮົາກໍຍັງອົດໄດ້ເນາະ ອົດທົນໄດ້ ສູ້ຊົນໄດ້. ອັນນີ້ກໍຍ້ອນຫຍັງ? ຍ້ອນຄວາມເສຍສະຫຼະຂອງສັດທາຍາດໂຍມເນາະ ເສຍສະຫຼະທັງເວລາ ເສຍສະຫຼະທັງຈະຕຸປັດໄຈ ເສຍສະຫຼະທັງເຫື່ອແຮງເນາະ ສະຕິປັນຍາມາປະກອບສ່ວນ ຊ່ອຍກັນຜູ້ລະເລັກຜູ້ລະນ້ອຍ ຜູ້ລະຮ້ອຍຜູ້ລະພັນ. ຕອນນີ້ແມ່ນໃກ້ເຂົ້າມາແລ້ວເນາະ ພະເດດພະຄຸນຍາທ່ານໃຫຍ່ເພິ່ນກະໃຫ້ຄວາມເມດຕາຕໍ່ສິດສານຸສິດນະ ລູກເຕົ້າເຫຼົ່າຫຼານນະ ສັດທາຍາດໂຍມ ນັບວ່າເປັນມະຫາກຸສົນເດີພໍ່ແມ່ ໂດຍສະເພາະເນາະ ກະທັງທ່ານເຈົ້າພາບເຈົ້າສັດທາ ໂອກາດນີ້ໜ້າທີ່ພ້ອມໄດ້ມາພ້ອມພຽງໜ້າກັນ ຈັດງານຫົດສົງຂຶ້ນມາໃນຄັ້ງນີ້.